ເວລາທີ່ເຮົາຄົ້ນພົບສິ່ງທີ່ເຮົາຮັກສຸດຫົວໃຈແລ້ວນະ ເຮົາຈິນຕະນາການບໍ່ອອກວ່າເຮົາຊິບໍ່ມັກມັນໄດ້ຈັ່ງໃດ. ຕັ້ງໃຈໃຫ້ເປັນປິດສະໜາທຳ. ແມ່ນໆ ບາງເທື່ອເຮົາເອງກັບມາອ່ານຄືນ ຕອນນັ້ນເຮົາຂຽນຫຍັງໄປວະ. ເຮົາເຄີຍສົງໄສກັນບໍ່ວ່າເວລາທີ່ເຮົາໝົດໄຟ, ແຕ່ພັດມີບາງຄົນທີ່ລົງມືເຮັດສິ່ງເກົ່າໆຊ້ຳໆໄດ້ທຸກມື້ດ້ວຍຄວາມຫຼົງໄຫຼ. ເຂົາຈະເອົາພະລັງງານມາຈາກໃສ? ນັ້ນຄືເຫດຜົນທີ່ຂ້ອຍມາມື້ນີ້. ຂ້ອຍພາຕົນເອງເດີນທາງມາທີ່ການໄກແກລາຣີ ພື້ນທີ່ສິລະປະອັກສອນບັນຈົງ ຫຼື ຄາລິກຣາຟີ. ການທີ່ຂ້ອຍມາເທື່ອນີ້ບໍ່ແມ່ນພຽງມາຢ້ຽມຊົມ, ມາເບິ່ງງານສິລະປະຢ່າງດຽວ, ແຕ່ວ່າເລິກໆແລ້ວແມ່ນຂ້ອຍມາເພື່ອເຕີມໄຟໃຫ້ກັບຕົນເອງ. ແລະ ແນ່ນອນໃນວິດີໂອນີ້ຂ້ອຍໄດ້ສົນທະນາຕາມພາສາກັນເອງ ແລະ ຄລິບນີ້ອາດຈະຍາວແດ່ກັບອາຈານການໄກ. ຝາກທຸກຄົນເບິ່ງນຳກັນໄປຈົນຈົບເດີ້. ສຳລັບໃຜທີ່ມີຄວາມເຫັນຫຍັງກໍສາມາດຄອມເມັນເຂົ້າມາໄດ້. ເຂົ້າມານີ້ກໍເຫັນເລີຍແບບຮົ່ມໄມ້ ແມ່ນ ສຽງນົກນີ້ໄດ້ຍິນແຫຼະ ສຽງນົກ. ແມ່ນ ຕົວໜັງສືນີ້ແນມໄປທາງໃດກໍລາຍເບິດເລີຍ. ແມ່ນ ຕົວໜັງສືເຕັມເລີຍ. ໂຊກດີທີ່ຄອບຄົວໄຟຂຽວໃຫ້ເຮົາໄດ້ເຮັດແນວພວກນີ້. ຄືຈັ່ງກຳແພງຈັ່ງຊີ້ ແຕ່ຄົນອື່ນອາດຈະບໍ່ເຂົ້າໃຈນຳເຮົາ ແຕ່ວ່າຄົນໃກ້ຊິດ ຄອບຄົວ ພໍ່ແມ່ເພິ່ນກໍ ທີແລກເພິ່ນກໍງົງໆ. ຢູ່ໄປສັກພັກເພິ່ນກໍເລີ່ມຫ້າມເຮົາບໍ່ຢູ່ລະ. ໃຊ້ຄຳວ່າຫ້າມບໍ່ຢູ່. ພື້ນທີ່ທາງໃນນີ້ເຮັດຫຍັງອາຈານ? ອັນນີ້ເປັນຕູບເນາະ. ກ່ອນໜ້ານີ້ຕັ້ງໃຈວ່າຊິເປັນບ່ອນມານັ່ງແຕ້ມນັ່ງຂຽນ. ເຮົາຄິດວ່າມັນຊິມີສະມາທິດີ. ແຕ່ວ່າຫຼັງຈາກເຮັດແລ້ວ ເຮົາກໍດ້ວຍຄວາມຫຍຸ້ງເຫຍີງ ພາລະກິດຕ່າງໆ ເຮົາກໍບໍ່ໄດ້ມີໂອກາດໄດ້ມານັ່ງ ກໍເລີຍມາເປັນບ່ອນວາງສະແດງຜົນງານ. ທຸກບ່ອນມີໃຫ້ອ່ານເບິດ. ອັນນີ້ມື້ນີ້ມີມື້ດຽວ. ມື້ນີ້ມີມື້ດຽວ. ແມ່ນ ມື້ນີ້ ອັນນີ້ອ່ານງ່າຍເດ້. ບາງອັນນີ້ ໂອ້ໂຫ ຕັ້ງໃຈໃຫ້ເປັນປິດສະໜາທຳ. ແມ່ນໆ ບາງເທື່ອເຮົາເອງກັບມາອ່ານຄືນ ຕອນນັ້ນເຮົາຂຽນຫຍັງໄປວະ ຊີ້ນະ. ມີບາງໂຕທີ່ຂຽນໃຫ້ອ່ານໄດ້ທັນທີ ບາງໂຕກໍຢາກຫຼິ້ນກັບຄົນອ່ານນຳ ກໍບໍ່ໃຫ້ມັນສະເຫຼີຍໃນບາດດຽວ ກໍຍັງຢືນທຳຄວາມເຂົ້າໃຈກັບມັນໜ້ອຍໜຶ່ງ ກໍໄດ້ຄິດນຳ. ແຕ່ວ່າບາງຄົນທີ່ບໍ່ໄດ້ເບິ່ງງານສິລະປະ ຫຼືບໍ່ຄ່ອຍໄດ້ອ່ານແບບອີ່ຫຍັງພວກນີ້ຫຼາຍ ກໍອາດຈະງົງກັນຫຼາຍເຕີບ. ມັນຕ່າງຈາກສິລະປະອື່ນ ແຕ້ມຮູບບໍ່ ຫຼືວ່າອີ່ຫຍັງບໍ່ ແນວໃດນະ? ມັນກໍມີສ່ວນຕ່າງເນາະ ດ້ວຍຄວາມທີ່ມັນເປັນຕົວໜັງສືນະ ມັນກໍສື່ສານໄດ້ທັນທີເລີຍ. ຄືງານປະເພດອື່ນມັນອາດຈະຕ້ອງມາຕີຄວາມໝາຍ ຄັນງານ abstract ງານນາມະທຳອື່ນໆເນາະ ພວກເພນ ພວກແຕ້ມ ມັນຈະໄດ້ຄວາມຮູ້ສຶກທີ່ເປັນ feeling ແລະ ບາງເທື່ອເຮົາກໍຕີຄວາມໝາຍມັນໄປຕ່າງໆນານາ ຄັນງານປະເພດອື່ນ. ແຕ່ວ່າງານຂອງເຮົານີ້ກໍປົນກັນລະຫວ່າງຄວາມ art ມີຄວາມ abstract ນຳ ແລ້ວກໍມີຄວາມຕົງປະເດັນນຳ ມັນກໍສອນໄດ້ເລີຍ ມັນສື່ສານໄດ້ທັນທີນະ. ຕ່າງແຕ່ວ່າວິທີນຳສະເໜີເຮົານີ້ ເຮົາກໍຕື່ມຄວາມຮູ້ສຶກເຂົ້າໄປ ຕື່ມຝີແປງ ຕື່ມ brush ຕື່ມອັນນາ ອາລົມເຂົ້າໄປໃນຫັ້ນນຳ. ເຂົາເອີ້ນວ່າຈັ່ງໃດເກາະ? ເອີ້ນວ່າຂຽນບໍ່ ຫຼືວ່າເຂົາຊິເອີ້ນວ່າແຕ້ມ ຫຼືຊິເອີ້ນວ່າແນວໃດ? ຄັນເອີ້ນກວມລວມເລີຍກໍແມ່ນຂຽນແຕ້ມຕົວໜັງສື ມັນກໍຄົບເລີຍ. ທີ່ຈິງມັນແຍກກັນຢູ່ ແຕ່ວ່າມັນກໍຍາວ. ແມ່ນ ຄັນຖ້າເຮົາຂຽນ ເຮົາເອີ້ນວ່າ calligraphy ເນາະ ໂດຍ ກໍແມ່ນຂຽນໃຫ້ຈົບບາດດຽວ. ແຕ່ຄັນເຮົາມາແຕ້ມ ຄືເຮົາ custom ຂຶ້ນມາ ມັນຈະເອີ້ນ lettering ອັນນີ້ຊິເອີ້ນ calligraphy ໄດ້ເລີຍ ບາດດຽວ ລວດດຽວ. ແມ່ນ ບໍ່ຕ້ອງມານຳຕື່ມ. ແມ່ນ ຄັນເມື່ອໃດກໍຕາມທີ່ເຮົາມານຳແຕ້ມຂອບມັນ ກໍໄກ່ນີ້ແຕ້ມຂອບມັນ ແຕ້ມ stroke ອ້ອມມັນຫັ້ນນະ. ໂດຍ ອັນນັ້ນແມ່ນ lettering ແມ່ນແຕ້ມ. ອາຈານໄກ່ຂຽນແບບໃດຈຶ່ງບໍ່ໃຫ້ມັນຄົງລາຍມືເດີມ? ມັນຢູ່ໃນຊ່ວງເຮົາຄົ້ນຫາເນາະ ນຳຫາເທັກນິກຕ່າງໆໄປຕະຫຼອດ. ໂດຍ ໃຫ້ມັນຕ່າງເກົ່າໄປຕະຫຼອດ ແລະ ໃນລະຫວ່າງທີ່ເຮົາຫາ ມັນກໍຊິມີໂຕທີ່ເຮົາມັກໃນໃຈໄວ້ລະ ຮອດຍາມທີ່ຢາກໃຊ້ ເຮົາແຄ່ດຶງລິ້ນຊັກມັນອອກມາໃຊ້ ແລ້ວບັດນີ້ຖາມວ່າເຮັດຈັ່ງໃດຈຶ່ງຫຼາກຫຼາຍ? ບັດນີ້ກໍແມ່ນການຄົ້ນຄວ້ານີ້ແຫຼະ ພະຍາຍາມຄົ້ນຫາເທັກນິກໃໝ່ໆ ໃຊ້ອຸປະກອນໃໝ່ໆ ຫຼືວ່າເສບງານອາດ ແລ້ວກໍພະຍາຍາມແປຮູບມັນ. ເພາະວ່ານ້ອງກໍພະຍາຍາມຝຶກຢູ່ ກໍຍັງບໍ່ໄດ້ຢູ່ ໜີຈາກຂອບເດີມໆ ລາຍເດີມໆທີ່ເຄີຍແຕ້ມບໍ່ໄດ້ຈັກເທື່ອ. ໃນແຕ່ລະປີທີ່ເຂົ້າມາ ເຮົາຢາກໄດ້ສະໄຕໃໝ່ໆໂຜ່ຂຶ້ນມາ ອັນນີ້ແມ່ນລົງກັບຕົວເອງໄດ໋. ໂດຍ ແມ່ນ ແລະ ທຸກໆຕົ້ນປີເຮົາກໍມາຂຽນ ລອງຫາສະໄຕໃໝ່ໆ ແລະ ລອງພັດທະນາຄອນເຊັບມັນໃໝ່ໆ ຄືບາງຊ່ວງກໍຈະຂຽນເສັ້ນໜາປົນບາງລັກສະນະນີ້ ກໍໃນພາຍໃນປີນັ້ນສ່ວນໃຫຍ່ກໍຈະສ້າງງານຄອນເຊັບນີ້ອອກມາ. ໂຊນນີ້ແມ່ນຢາກເຮັດຫຍັງໂຕນີ້? ໂຊນນີ້ແມ່ນເລົ່າເລື່ອງລາວທີ່ຜ່ານເຂົ້າມາຈາກການຟັງຜູ້ອື່ນນຳສະເໜີ ໂດຍ ຕ່າງໆ ແລ້ວມັນຖືກໃຈເຮົາ ເຮົາກໍມາຖ່າຍທອດເປັນຕົວໜັງສືໃນມຸມຂອງເຮົາ. ຍົກຕົວຢ່າງ ຄຳທີ່ຮິດສຸດໂຕນີ້ ເຮັດໃນສິ່ງທີ່ຕ້ອງເຮັດ ສາກ່ອນ ເພື່ອຈະໄດ້ເຮັດໃນສິ່ງທີ່ຢາກເຮັດ. ແບບອາຈານເຮັດວຽກບໍ່? ແມ່ນ ເຮັດວຽກປະຈຳ ເຮັດວຽກປະຈຳ. ກະເຮັດເພື່ອໃຫ້ມັນຫຼໍ່ລ້ຽງຊີບຂອງເຮົາໃນຈຸດໜຶ່ງ, ຖ້າວ່າມັນເໝາະສົມແລ້ວ ເຮົາກະຈັ່ງຊິໄດ້ແຍກຍ້າຍເນາະ, ກະມາເຮັດໃນສິ່ງທີ່ຢາກເຮັດຕໍ່. ນ້ອງກໍຄິດຢູ່ວ່າອາຈານເອົາເວລາທາງໃດມາ ແບບ 1 ເດືອນທີ່ເປີດໃຫ້ຄົນເຂົ້າມາຫັ້ນນະ, ຄິດໃນໃຈຢູ່ ຫຼືວ່າອາຈານໄກ່ເພິ່ນລາວົງການ? ອໍ ມັນກະມີຈຸດທາງແຍກຂອງຊີວິດເປັນບາງຊ່ວງນະ, ບາງຄັ້ງບາງຄາວ. ກະຖືວ່າເຮົາໄດ້ປະກອບອາຊີບເປັນພະນັກງານມາຊ່ວງໄລຍະເວລາເຕີບໜຶ່ງ, ຮອດຈຸດໜຶ່ງກະຈະຮອດທາງແຍກທີ່ວ່າຕ້ອງໄດ້ເຮັດສິ່ງໃໝ່ໆແດ່. ທີ່ຈິງແລ້ວການຝຶກຊ້ອມຕ່າງໆນີ້ ຕອນທີ່ເຮົາເປັນພະນັກງານປະຈຳ ເຮົາແບ່ງ 20% ຂອງລາຍຮັບມາໃຊ້ຈ່າຍກ່ຽວກັບອາດ. ໂດຍ ມາລົງທຶນໃສ່ກັບສິ່ງທີ່ເຮົາມັກ, ຊື້ອຸປະກອນ, ຊື້ປຶ້ມ, ຊື້ບິກ, ຊື້ສໍ ແລ້ວກໍໃຊ້ເວລາ. ບັດນີ້ມາ ບັດນີ້ເຕັມໂຕເລີຍ. ຫວັງວ່າສິລະປະຊິໃຈດີກັບເຮົາ ສົມກັບທີ່ເຮົາທຸ່ມເທ. ທາງໃນນີ້ເປັນຈຸດທີ່ເຮັດວຽກຫຼັກເລີຍແມ່ນບໍ່ອາຈານ? ແມ່ນລະ, ກະແມ່ນພື້ນທີ່ຈິງ, ການເຮັດວຽກຈິງໆເລີຍ. ກະດານກະແມ່ນອັນ ທາງຫຼັງນີ້ແມ່ນໂນ້ດ ແມ່ນອີ່ຫຍັງຕ່າງໆ. ໃນງານວາງສະແດງນີ້ ໂຊນນີ້ຈະເປັນລະບຽບສຸດ ແລະ ມີຄອນເຊັບທີ່ສຸດ. ໂດຍ ມັນມາຈາກມຸງຄຸນຊີວິດ 38 ຂໍ້ ຂອງທຳມະຂອງພຸດທະສາສະໜາເຮົາ ແລະ ໃນມຸມອັນສິລະປະເນາະ ເຮົາກໍມາຖ່າຍທອດອີກບາດໜຶ່ງ. ແປວ່າກໍບໍ່ແມ່ນແຕ່ວ່າໄດ້ຫົວຂໍ້ແລ້ວມາຂຽນ, ໄດ້ອ່ານ ໄດ້ສຶກສານຳ. ແມ່ນ ຕົກຜະນຶກກັບມັນ. ເຮົາຟັງພອດແຄສເກືອບທຸກວັນ, ຟັງສະສົມເກັບ ເພາະວ່າມັນເວົ້າເລື່ອງອັນໄກລາຍໃນການດຳເນີນຊີວິດ. ນ້ອງກໍເປັນຄົນໜຶ່ງທີ່ເຮັດຫຍັງກໍໝົກໝຸ່ນຢູ່ຄືກັນ, ແຕ່ວ່າອາດຈະບໍ່ສູ້ອາຈານ, ເພາະເຫັນອາຈານແລ້ວຄື ກໍສ່ຳວ່າໄອດອລຄົນໜຶ່ງເນາະ, ຄົນທີ່ເຮັດວຽກສິລະປະ. ແຕ່ວ່ານ້ອງເອງກໍບໍ່ໄດ້ເຮັດສິລະປະ, ກໍເຮັດງານ ເຮັດໂປຣດັກຊັນທຸກໆເທື່ອແລ້ວ. ເວລາເຮັດໄປແລ້ວ ຫຼືວ່າເວລາທີ່ເຮົາຈິງຈັງແລ້ວ ຈິງຈັງເອົາແທ້ເອົາວ່າ ມາຈຸດໜຶ່ງມັນເບິດໄຟຫັ້ນແຫຼະ, ເບີນເອົາ, ບາງທີມັນກໍບໍ່ຢາກເຮັດຕໍ່. ບາງທີກໍປ່ອຍໃຫ້ຕົວເອງແບບລ່ອງລອຍໄປຊື່ໆ, ກັບມາຮູ້ສຶກຕະໜັກຮູ້ແລ້ວກໍຈັ່ງຄ່ອຍກັບມາໄດ້. ແຕ່ວ່າກໍບໍ່ແມ່ນເລື່ອງງ່າຍທີ່ຊິກັບມາ. ຢາກໃຫ້ອາຈານແບບຊ່ວຍແນະນຳນ້ອງແດ່. ເວລາທີ່ເຮົາຄົ້ນພົບສິ່ງທີ່ເຮົາຮັກສຸດຫົວໃຈແລ້ວນະ, ເຮົາຈິນຕະນາການບໍ່ອອກວ່າເຮົາຊິບໍ່ມັກມັນໄດ້ຈັ່ງໃດ. ອ້າຍລອງຄິດເນາະວ່າ ອ້າຍຈິນຕະນາການບໍ່ອອກມື້ທີ່ອ້າຍບໍ່ຂຽນໜັງສື. ໂດຍ ມື້ທີ່ຕົວເອງບໍ່ແຕ້ມ ບໍ່ຂຽນ ບໍ່ຂີດ ບໍ່ຂຽນ, ອ້າຍຈິນຕະນາການບໍ່ອອກເລີຍ. ແປວ່າເຮົາອິນກັບມັນຫຼາຍ, ອິນກັບມັນແຮງ. ແຕ່ຖາມວ່າມີບໍ່ຊ່ວງໃດທີ່ເບີນເອົາ, ຊ່ວງໃດທີ່ອິດເມື່ອຍ, ເຈີອຸປະສັກ, ບໍ່ຢາກຂຽນແລ້ວ? ໂດຍ ມັນກໍມີບ້າງ. ແຕ່ທ້າຍທີ່ສຸດມັນກໍມີຄະຕິອັນໜຶ່ງ ກໍຄືຊື່ສັດ ແລະ ເຄົາລົບກັບສິ່ງທີ່ເຮົາຮັກ, ສັນທະນະ, ເຮັດດ້ວຍຄວາມຮັກ. ເອົາເລື່ອງຫຼັກທຳເຂົ້າມາແມ່ນອິດທິບາດສີ່ ຂໍ້ແລກເລີຍແມ່ນສັນທະ, ເປັນການຮັກໃນສິ່ງທີ່ເຮົາເຮັດ. ສຸດທ້າຍແລ້ວເຮົາກໍມາຕັ້ງຄຳຖາມວ່າ ສິ່ງທີ່ເຮົາເຮັດນີ້ກໍຄືເຮົາກຳລັງເຄົາລົບຕົວເອງ, ຊື່ສັດກັບຄວາມຮັກຂອງຕົວເອງ, ຊື່ສັດກັບສິ່ງທີ່ເຮົາຕັ້ງໃຈຢາກສ້າງສັນມັນຂຶ້ນມານະ. ຄວາມບ້າພະລັງຂອງອ້າຍເນາະ ເລື່ອງໂຕຂຽນໜັງສືນີ້ນະ ມັນກໍຊິສັງເກດອອກແບບປະຈັກຕາເລີຍແຫຼະ. ນຳຫ້ອງນ້ຳຫ້ອງໃນ ນຳກຳແພງກໍລະບາຍ. ມັນຄືຄົນຫິວໂຫຍການຂຽນມາແຕ່ໃສບໍ່ຮູ້ ແລ້ວກໍມາລົງເນາະ. ທີ່ຈິງກໍໂຊກດີທີ່ຄອບຄົວໄຟຂຽວໃຫ້. ແຕ່ສິ່ງໜຶ່ງທີ່ມັນຍັງຕອບຄອບຄົວ ຫຼື ສັງຄົມໄວ້ ຄືຕອນທີ່ຈະສ້າງລາຍໄດ້ກັບມັນ, ຕອນທີ່ມັນຈະລ້ຽງຊີບເຮົານະ. ຕອນນີ້ອ້າຍຍັງປົດລັອກຕົວເອງບໍ່ທັນໄດ້ເທື່ອ, ແຕ່ເຮົາກໍພະຍາຍາມເຮັດໃຫ້ມັນດີສຸດກ່ອນ. ເມື່ອໃດທີ່ຕົວເອງເລີ່ມຂີ້ຄ້ານນັ້ນນະ, ຜ່ານໄປຈັກໄລຍະໜຶ່ງ ມັນຈະຮູ້ສຶກລະອາຍໃຈຕໍ່ຕົວເອງ. ຄ້າຍໆວ່າເຮົາເຫັນຄົນອື່ນກໍຂຽນເນາະ, ເພາະວ່າໃນອັນນ່າ ແວດວົງສິລະປະ ເຮົາເຫັນຜູ້ນັ້ນສ້າງຜົນງານ, ໂດຍ ຜູ້ນີ້ເອັນຈອຍກັບສິ່ງທີ່ເຂົາເຈົ້າມັກຫັ້ນນະ, ຜູ້ນັ້ນຜູ້ນີ້ກໍເຮັດຜົນງານຂອງເຂົາເຈົ້າ, ກໍທຸກຄົນຕ່າງກໍສູ້ຊົນໃນແບບຂອງເຂົາເຈົ້ານະ. ແລ້ວບັດນີ້ເຮົາກໍເປື່ອຍເຫຍື່ອຍ ຫຼືແບບງວກກັບມາເບິ່ງຕົວເອງ, ກໍມີແຕ່ສິ່ງດຽວທີ່ເຮົາພໍເຮັດໄດ້ກໍແມ່ນງານຂຽນ ຫຼື ງານສິລະປະ. ແລ້ວຄົນອື່ນເຂົາກໍຍັງເຮັດຫັ້ນນະ. ບັດນີ້ເຮົາກໍຕັ້ງຄຳຖາມຕໍ່ວ່າ ຫຼືຕ້ອງມີເງິນກອງໃຫຍ່ໆມາຢູ່ຕໍ່ໜ້າ ແລ້ວເຮົາຈຶ່ງຊິຂຽນວະ? ກໍບໍ່ແມ່ນ. ມັນເວົ້າເລື່ອງຄວາມລະອາຍໃຈກັບຕົວເອງ, ຄວາມຮູ້ສຶກຜິດກັບຕົວເອງທີ່ເຮົາລະເລີຍມັນ, ເຊິ່ງມັນເກີດຂຶ້ນເອງຕົວນີ້. ກັບອີກອັນໜຶ່ງກໍແມ່ນເບີນເອົາຫຼາຍໆນະ, ໃຫ້ລອງອອກໄປແບ່ງປັນສິ່ງທີ່ເຮົາຮູ້ ແລະ ຖ້າມັນເກີດປະໂຫຍດກັບຄົນອື່ນຫັ້ນ, ຕົວນັ້ນນະຊິເປັນຕົວປົດລັອກ, ເປັນຕົວປຸກໄຟໃຫ້ເຮົາວ່າສິ່ງທີ່ເຮົາເຮັດຢ່າງໜ້ອຍມັນກໍມີຄ່າເດີ. ຍົກຕົວຢ່າງວ່າແຕ່ກີ້ເຮົາເຄີຍໄປເປີດເວີກຊັອບຢູ່ວັດ. ໂດຍໆ ເຄີຍໄປຮຽນນຳ. ໂອເຄ ແລ້ວເຮົາກໍໄປເຫັນວ່າສິ່ງທີ່ເຮົາເຮັດ ມັນກໍມີຄົນສົນໃຈຢູ່ໃດ໋. ມັນອາດຈະບໍ່ມາກບໍ່ມາຍ, ມີຄົນກຸ່ມນ້ອຍໆມາຖາມໄຖ່, ແຕ່ວ່າມັນເປັນສິ່ງທີ່ເຮົາສາມາດແບ່ງປັນໄດ້. ຕົວນັ້ນຈະເປັນຕົວປຸກໄຟຊິ້ນດີເລີຍ. ແຕ່ອັນດັບແລກຄືປົດລັອກຂໍ້ນີ້ກ່ອນ, ບ່ອນທີ່ເຮົາຈະປ່ອຍປະລະເລີຍ ຫຼື ຖິ້ມຄວາມຝັນຕົວເອງນະ. ແອບເສຍດາຍໜ້ອຍໜຶ່ງ. ໃຜທີ່ເຈີຄວາມຝັນຕົວເອງແລ້ວ ກໍບໍ່ຢາກໃຫ້ຖິ້ມ. ໂດຍ ຂັບເຄື່ອນມັນຕໍ່. ແລະນີ້ກໍຄືເລື່ອງລາວທັງໝົດໃນມື້ນີ້ທຸກຄົນ. ບັນຍາກາດທີ່ການໄກແກລາຣີ ມັນສະຫງົບ, ອົບອຸ່ນ ແລະເຮັດໃຫ້ການສົນທະນາຂອງພວກເຮົາເຂົ້າເຖິງລົດຊາດຂອງສິລະປະໄດ້ຢ່າງເລິກເຊິ່ງອີ່ຫຼີ. ຂ້ອຍຫວັງວ່າມຸມມອງ ແລະກະຄວາມຫຼົງໄຫຼໃນສິລະປະທີ່ພວກເຮົາໄດ້ລົມກັນໃນມື້ນີ້ ຈະຊ່ວຍຈຸດປະກາຍໄຟນ້ອຍໆ ໃຫ້ກັບໃຜກໍຕາມທີ່ກຳລັງໝົດກຳລັງໃຈ ໃຫ້ລຸກມາເຮັດໃນສິ່ງທີ່ຮັກໄດ້ອີກຄັ້ງ. ສຳລັບໃຜທີ່ຢາກມາສຳຜັດບັນຍາກາດຕົວຈິງ, ສົນໃຈເຂົ້າຮ່ວມ ຫຼືວ່າຢາກຮຽນຮູ້ສິລະປະອັກສອນບັນຈົງແບບນີ້, ສາມາດຕິດຕາມຜົນງານ ແລະກະຕິດຕາມອາຈານເພິ່ນໄດ້ທີ່ເຟສບຸກ ຫຼື ຕິກຕັອກ ຊື່ວ່າ ການໄກເດີ. ແລະສຸດທ້າຍ, ຖ້າຫາກວ່າເຈົ້າມັກວິດີໂອແບບນີ້, ຢ່າລືມກົດຕິດຕາມ ແລະຄອມເມັນຄຳວ່າມັກເຂົ້າມາ. ມີໂອກາດຂ້ອຍຈະເຮັດຄອນເທັນດີໆແບບນີ້ອອກມາເລື້ອຍໆ ແລະພົບກັນໃນວິດີໂອຕອນຕໍ່ໄປ.